ດົມ ອຸບົນປະເສີດ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງ, ທັງເປັນປະທານຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງສະຫວັນນະເຂດ ລົງເຄື່ອນໄຫວເຮັດວຽກຢູ່ເມືອງໄຊບູລີ ໃນວັນທີ 25 ກໍລະກົດ 2026 ນີ້. ທ່ານພ້ອມດ້ວຍຄະນະກໍໄດ້ໄປຢ້ຽມຢາມເບິ່ງການຝຶກແອບພື້ນຖານທະຫານຮາບເຄື່ອນໄຫວສູ້ຮົບ ໃຫ້ພາລະກອນປ້ອງກັນຊາດ, ຄູອາສາ ທີ່ເຂົ້າເປັນກຳລັງທະຫານ ທີ່ກອງບັນຊາການທະຫານເມືອງໄຊບູລີ. ຕາມການລາຍງານຂອງຄະນະກອງບັນຊາການທະຫານເມືອງໃຫ້ຮູ້ວ່າ ການຝຶກແອບໃຫ້ພາລະກອນປ້ອງກັນຊາດ, ຄູອາສາ ທີ່ເຂົ້າເປັນກຳລັງທະຫານ ໄດ້ເລີ່ມແຕ່ວັນທີ 1 ກໍລະກົດ ຫາວັນທີ 31 ກໍລະກົດ 2026 ເປັນເວລາ 1 ເດືອນຈຶ່ງສຳເລັດ, ໂດຍໄດ້ຝຶກແອບເຈັດຈັງຫວະພື້ນຖານຂອງທະຫານຮາບເຄື່ອນໄຫວສູ້ຮົບ, ເຊິ່ງມີຈຳນວນເຂົ້າຮ່ວມຝຶກແອບທັງໝົດ 88 ຄົນ, ຍິງ 72 ຄົນ, ມີໜ້າຝຶກແອບຕົວຈິງ 82 ຄົນ, ຍິງ 68 ຄົນ, ຂາດການຮ່ວມຝຶກຊ້ອມຈຳນວນຫົກຄົນ ເນື່ອງຈາກວ່າໄປຮຽນຕໍ່, ຖືພາ ແລະ ເຈັບເປັນ. ໂອກາດນີ້ ທ່ານເລຂາພັກແຂວງ, ປະທານຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງ ກໍໄດ້ເນັ້ນໜັກໃຫ້ຜູ້ເຂົ້າຮ່ວມຝຶກແອບ ຈົ່ງເອົາໃຈໃສ່ຝຶກແອບ ເພື່ອນຳເອົາບົດຮຽນທີ່ໄດ້ຝຶກແອບໄປໄວ້ນຳໃຊ້ໃນການປະຕິບັດຕົວຈິງໃນໜ້າທີ່ວຽກງານ. ພ້ອມນັ້ນກໍຕ້ອງສິດສອນຄວາມຮູ້ໃຫ້ນັກຮຽນ, ຄຽງຄູ່ກັບການຮຽນການສອນວິຊາຮຽນນັ້ນ ກໍຕ້ອງໃຫ້ຄວາມຮູ້ແກ່ນັກຮຽນ, ໃຫ້ມີຈິດໃຈຮັກຊາດອັນສູງສົ່ງ, ຮູ້ຈັກຮັກເຊື້ອແພງຊາດ, ຕັ້ງໃຈຮ່ຳຮຽນເພື່ອພັດທະນາຕົນເອງກໍຄືປະເທດຊາດ. ໃນການຢ້ຽມຢາມຄັ້ງນີ້, ທ່ານເລຂາພັກແຂວງ, ທ່ານ ບຸນໂຈມ ອຸບົນປະເສີດ ກໍໄດ້ມອບເງິນເຂົ້າຄົວເຮືອນປະກອບສ່ວນຝຶກແອບ 10 ລ້ານກີບ ແລະ ມອບເງິນປະກອບສ່ວນໃຫ້ກອງບັນຊາການທະຫານເມືອງໄຊບູລີ 10 ລ້ານກີບ.